ສະບາຍດີ, ຂ້າພະເຈົ້າຊື່ ພູວົງ ພິມມະກອງ, ປັດຈຸບັນນີ້ເປັນຫົວໜ້າຫ້ອງການພົວພັນຕ່າງປະເທດ ມະຫາວິທະຍາໄລແຫ່ງຊາດ, ເຊິ່ງຮັບຜິດຊອບໂຄງການ Tourism Zero ນີ້, ຖືວ່າເປັນໂຄງການສາກົນ ໂດຍໄດ້ຮັບການສະໜັບສະໜູນຈາກສະຫະພາບເອີຣົບ ຫຼືວ່າ EU Commission ພາຍໃຕ້ຂອບ Erasmus Plus Capacity Building in Higher Education. ໂຄງການດັ່ງກ່າວນີ້ລະແມ່ນພວກເຮົາຈະປະຕິບັດຮ່ວມກັນຂອງມະຫາວິທະຍາໄລ, ອົງກອນ ຫຼືວ່າເອເຈນຊີເນາະ ຂອງເອເຊຍ ແລະກະຢູໂຣບ. ໄລຍະຂອງໂຄງການໂຕນີ້ຫັ້ນລະແມ່ນທັງໝົດ 3 ປີ. ພວກເຮົາມີມະຫາວິທະຍາໄລ ຫຼືວ່າສະຖາບັນອົງກອນຈາກປະເທດໃນເອເຊຍ ແລະກະຢູໂຣບ, ເຊິ່ງໃນນັ້ນມີປະເທດໄທ, ສປປ ລາວ, ສປ ຈີນ, ປະເທດແອສປາຍ. ເປົ້າໝາຍຂອງໂຄງການດັ່ງກ່າວນີ້ລະແມ່ນເປັນການສະໜັບສະໜູນສະຖາບັນການສຶກສາຊັ້ນສູງ, ເຊິ່ງວ່າແຕ່ລະປະເທດກໍຈະມີມະຫາວິທະຍາໄລທີ່ວ່າເຂົ້າຮ່ວມໂຄງການ, ຄືຕົວຢ່າງ ຈາກປະເທດໄທເຮົາມີສອງມະຫາວິທະຍາໄລ ຄືມະຫາວິທະຍາໄລຊຽງໃໝ່ ແລະກະມະຫາວິທະຍາໄລສົງຂານະຄະລິນ. ສຳລັບຢູ່ປະເທດຈີນ ເຮົາກໍມີສອງມະຫາວິທະຍາໄລ ຄືມະຫາວິທະຍາໄລເຊີງຕູ ແລະກະມະຫາວິທະຍາໄລຢູນານ. ສຳລັບຢູ່ ສປປ ລາວນີ້ ພວກເຮົາກໍມີສອງມະຫາວິທະຍາໄລ ຄືມະຫາວິທະຍາໄລແຫ່ງຊາດ ແລະກະມະຫາວິທະຍາໄລສະຫວັນນະເຂດ ເພື່ອຍົກລະດັບຄຸນນະພາບຄວາມສອດຄ່ອງຂອງຫຼັກສູດການສຶກສາ ເພື່ອໃຫ້ສາມາດຮັບມືກັບສິ່ງທ້າທາຍດ້ານສິ່ງແວດລ້ອມ ແລະກະຄວາມຕ້ອງການຂອງຕະຫຼາດແຮງງານ, ເຊິ່ງວ່າເປັນການຮັບປະກັນໃນດ້ານຂອງການທ່ອງທ່ຽວແບບຍືນຍົງ ຫຼືວ່າການຈັດການກັບສິ່ງເສດເຫຼືອທີ່ວ່າເກີດຈາກການທ່ອງທ່ຽວຫັ້ນໃຫ້ເປັນສູນ. ພວກເຮົາເລີ່ມຕົ້ນໂດຍການເປີດກອງປະຊຸມ Kick Off Meeting ພວກເຮົາໄດ້ຈັດຢູ່ມະຫາວິທະຍາໄລຊຽງໃໝ່ ຢູ່ຊຽງໃໝ່ ປະເທດໄທ ລະຫວ່າງວັນທີ 20 ຫາ 21 ເດືອນມັງກອນ 2025. ເຊິ່ງວ່າໃນກອງປະຊຸມດັ່ງກ່າວຫັ້ນ ເຮົາກໍຈະມີຕາງໜ້າຂອງແຕ່ລະມະຫາວິທະຍາໄລ partners ເຮົາຍັງມີຜູ້ຕາງໜ້າຈາກອົງກອນ, ໜ່ວຍງານ ຫຼືວ່າ NGO ເພື່ອມາປຶກສາຫາລືນຳກັນ ໃຫ້ເຂົາເຈົ້າຮັບຮູ້ກ່ຽວກັບຈຸດປະສົງໂຄງການຂອງພວກເຮົາທີ່ໄດ້ຕັ້ງຂຶ້ນມາ. ສຳລັບມະຫາວິທະຍາໄລແຫ່ງຊາດທີ່ວ່າໄດ້ເລີ່ມຕົ້ນການເປີດໂຄງການນີ້, ພວກເຮົາຖືວ່າໃຫ້ຄວາມສຳຄັນຕໍ່ກັບການສຶກສາດ້ານການທ່ອງທ່ຽວແບບຍືນຍົງເນາະ, ໄປພ້ອມກັບການເລີ່ມເປີດໂຄງການ Tourism Zero ເນາະ ແລະກິດຈະກຳໂຄງການດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 28 ເດືອນກຸມພາ 2025. ໄລຍະຂອງການດຳເນີນໂຄງການຂອງພວກເຮົາຫັ້ນລະແມ່ນ 36 ເດືອນ, ເລີ່ມຕັ້ງແຕ່ປີ 2024 ຫາ 2027. ຈຸດປະສົງຂອງໂຄງການກໍແມ່ນເພື່ອສົ່ງເສີມສັກກະຍະພາບ, ຄວາມອາດສາມາດໃຫ້ແກ່ສະຖາບັນການສຶກສາຊັ້ນສູງ ເພື່ອນຳເອົາໄປເປັນເຄື່ອງມືໃນການນຳເອົາຄວາມຮູ້ເພື່ອຮັບມືກັບສິ່ງທ້າທາຍດ້ານສິ່ງແວດລ້ອມໃນຂະແໜງການທ່ອງທ່ຽວນີ້. ເນື່ອງຈາກເຫັນຄວາມສຳຄັນຂອງວຽກງານການທ່ອງທ່ຽວ, ຂ້າພະເຈົ້າຄິດວ່າອັນນີ້ຖືວ່າເປັນຜົນງານຂອງໂຄງການຂອງພວກເຮົາ ທີ່ວ່າເຮັດຮ່ວມກັບມະຫາວິທະຍາໄລ, ສະຖາບັນ, ອົງກອນໃນພາຍໃຕ້ໂຄງການໂຕນີ້ຈາກເອເຊຍ ແລະກະຢູໂຣບເນາະ.